ມື່ອໃດຊິເອົາຜົວ? ບໍ່ຮູ້. ບໍ່ຮູ້. ບໍ່ແມ່ນເຈົ້າເລືອກຫຼາຍບໍ່? ບໍ່. ຖ້າມີຄົນມັກເອົາບໍ່? ເອົາ. ຖ້າມີຜູ້ບ່າວຝັ່ງໄທມັກເອົາບໍ່? ເອົາ. ວ່າຜູ້ສາວເຂດໝູ່ບ້ານຂອງນ້ອງນີ້ ຕອນເປັນຜູ້ສາວໂສດນີ້ຕ້ອງເຮັດວຽກຫຼາຍຄົນບໍ່? ເຮືອນແບບໂບລານເລີຍພີ່ນ້ອງ ເຂດນີ້ ອັນນີ້ຈະເປັນຮ້ານຂອງສາວລອຍ ເຫັນບໍ່? ຖ້າເຮົາລົມຜູ້ສາວ ຜູ້ສາວຖືກໃຈກະ ສາວລອຍເວົ້າວ່າ ເຂົາບໍ່ໃຫ້ໄປນອນ ບໍ່ໄດ້ອີ່ຫຼີເນາະ. ເພາະວ່າຈຸດນີ້ເຂົາເຈົ້າຫ້າມເນາະ. ໂອ້ ພີ່ນ້ອງ ເປັນຈັ່ງໃດ ຖານະຍັງໂສດແທ້ບໍ່ນ້ອງ? ໂສດ. ໂສດແທ້. ໂອ້ ໄປກັບອ້າຍມື້ນີ້ສອງຄົນບໍ່ໄດ້ຢ້ານບໍ່? ບໍ່ເນາະ. ຈັ່ງໃດຊື່ເພຈຂອງນ້ອງ? ສາວລອຍເບບີ. ສາວລອຍເບບີ ພາສາລາວບໍ່? ແມ່ນ. ວ່າ ວ່າເຮົາໄປພາຜູ້ສາວໄປນອນປ່າ. ເມືອກັນເດີ ບາຍບາຍ ບາຍບາຍ. ຕອນນີ້ແມ່ນເຮົາກະຊິຂ້າມເຊລະນອງພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ນ້ຳກໍຈະເປັນຂຸ່ນເລີຍເດ້ ເຫັນບໍ່? ເພາະວ່າມື້ວານມື້ຊືນນີ້ກໍຝົນຕົກແຮງອີ່ຫຼີເມືອງນອງເຮົາພີ່ນ້ອງ. ເພາະວ່າເຂົາເຈົ້າກະບໍ່ໄດ້ໃຊ້ຈັກເດ້ ຄັນຂີ່ລົດໃຫຍ່ນີ້ເຂົາເຈົ້າກະຕ້ອງໃສ່ເຮືອບັກໃຫຍ່ໆ ພີ່ນ້ອງ. ອັນນີ້ກະລົດຈັກເຂົາເຈົ້າຕ້ອງດຶງເອົາແບບນີ້ເລີຍພີ່ນ້ອງ. ພຸ້ນ ມັນຊິໄກເຕີບເດ້ພີ່ນ້ອງ ກວ່າປະມານ 100 ປາຍແມັດພີ່ນ້ອງ. ຕອນນີ້ແມ່ນເຮົາກະຊິຮອດຝັ່ງແລ້ວພີ່ນ້ອງ ເຫັນບໍ່? ໂອ້ ມັນຊິໄກເຕີບຢູ່ພີ່ນ້ອງເອີຍ ເພິ່ນຊິດຶງ ມາແລກເອີຍ 10 ພັນ. ເອົາ ຂອບໃຈເດີ. 10 ພັນບໍ່? ປະຕູ 10 ພັນ. ນີ້ພີ່ນ້ອງ ເຮົາກະຊິເດີນທາງຕໍ່ພີ່ນ້ອງ ເພາະວ່າບ່າວຕາກະຊິຂີ່ເຮືອບັກບໍ່ພີ່ນ້ອງ. ໂອ້ ໂອ້ ໂອ້. ໂອ້ຍ ເສັ້ນທາງ ເສັ້ນທາງ. ເປັນໝູ່ບ້ານຊົນນະບົດຂອງຊົນເຜົ່າບຣູພີ່ນ້ອງ ຄືຊົນເຜົ່າຕາໂອ້ຍເຂດນີ້ພີ່ນ້ອງ. ເປັນໝູ່ບ້ານທີ່ມັນນອກກັບຕົວເມືອງ ຢູ່ກັບທຳມະຊາດເລີຍພີ່ນ້ອງ. ໝູ່ບ້ານນີ້ກໍຈະເປັນດິນແດງພີ່ນ້ອງ ເຫັນບໍ່? ແນມເບິ່ງທາງໃດກໍຈະເປັນພູເຂົາ. ມື້ນີ້ບັງເອີນໄດ້ພໍ້ສາວລອຍພີ່ນ້ອງ. ດົນແລ້ວບໍ່ໄດ້ໄປຫາພີ່ນ້ອງເອີຍ ເພາະວ່າບ່າວຕາໄປຫາກະສາມສີ່ເທື່ອກະບໍ່ໄດ້ພໍ້ ເພາະວ່ານ້ອງກະຕິດພາລະກິດຫຼາຍ ອອກໄຮ່ອອກສວນພີ່ນ້ອງ. ສາວເຂດນີ້ຫຼາຍໆຄົນກະອອກໄຮ່ອອກສວນເດ້. ນີ້ບັນຍາກາດຍາມແລງກະບັງເອີນໄດ້ພໍ້ສາວລອຍຄົນສວຍພີ່ນ້ອງ ເພິ່ນກຳລັງຊິຕຳໝາກຫຸ່ງ. ແຊບບໍ່? ແຊບແລ້ວເນາະ ຜູ້ສາວເຮັດເນາະ. ດົນແລ້ວພີ່ນ້ອງ ບໍ່ໄດ້ພໍ້ສາວລອຍ ເກືອບເປັນ 3-4 ເດືອນແລ້ວພີ່ນ້ອງເອີຍ. ໄດ້ພໍ້ຄັ້ງແລກໆກໍຄືພຸ້ນລະພີ່ນ້ອງ ຢູ່ພູຕະຢອງພີ່ນ້ອງເອີຍ. ຫຼານສາວລອຍເພິ່ນວ່າລໍຖ້ານ້າສາວຕຳໝາກຫຸ່ງພີ່ນ້ອງ. ບັນຍາກາດຍາມແລງເດ້ ແບບມື້ນີ້ກະຫຼາຍໆຄົນກະພັກວຽກພັກງານພີ່ນ້ອງ. ຊາວໝູ່ບ້ານນີ້ ໂອ້ຍ ພີ່ນ້ອງ ຫຼາຍໆຄົນກໍໃຈດີເດ້ ບໍ່ຄຸຍໆ ພີ່ນ້ອງ. ອັນນີ້ຈະເປັນບ້ານຂອງສາວລອຍພີ່ນ້ອງເອີຍ. ນີ້ ເປັນຈັ່ງໃດສາວລອຍ ມາມື້ນີ້ຖານະຍັງໂສດຄືເກົ່າບໍ່? ຍັງໂສດ. ຍັງໂສດ. ແມ່ນ. ໃສ່ເພຈນ້ອງມື້ນັ້ນ ຂ້ອຍຄົ້ນຫາຄືບໍ່ເຫັນເລີຍເພຈເຈົ້າ. ຮະ? ຄົ້ນຫາໃໝ່ອີກ. ຄົ້ນຫາໃໝ່ອີກ. ແນວໃດ ແນວໃດອີກ ຊື່ເພຈເຈົ້າ? ສາວລອຍເບບີຄືເກົ່າ. ສາວລອຍເບບີເນາະ. ໂອ້ ພີ່ນ້ອງ ກະສາມາດທັກຫາໄດ້ເດີ ເພາະວ່າບ່າວຕາຄົ້ນຫາມື້ນັ້ນບໍ່ໄດ້ເຈີເລີຍພີ່ນ້ອງ. ພາສາລາວຫຼືພາສາໄທ? ລາວ. ພາສາລາວເນາະ. ຜູ້ໃດໄປຊື້ໃຫ້ ແຟນບໍ່? ຫຼານ. ໄປກັບຫຼານ. ຕຳໝາກຫຸ່ງກໍຄືມີແຕ່ໃສ່ໝາກນາວຢ່າງດຽວກັບປາແດກ ເພິ່ນວ່າພີ່ນ້ອງເອີຍ. ສູດແບບບ້ານໆ ພີ່ນ້ອງ. ວ່າສັ່ງມາຍາວແທ້ສາກເຈົ້າສາວລອຍ. ໄປຮັບຈ້າງ. ໄປຮັບຈ້າງເຂົາ. ໂອ້ ມື້ໜຶ່ງເທົ່າໃດນ້ອງໄປຮັບຈ້າງ? 60. 60 ພັນກີບ. 60 ພັນກີບ. ໂອ້ ພີ່ນ້ອງເອີຍ ເປັນໜ້າສົງສານສາວລອຍເລີຍພີ່ນ້ອງເອີຍ. ເພິ່ນບໍ່ມີເກີບພີ່ນ້ອງ ສາວໂສດເຂດນີ້ກະເວລາບໍ່ມີເງິນມີຄຳນີ້ ຕ້ອງໄປຮັບຈ້າງວັນໜຶ່ງ 60 ພັນກີບພີ່ນ້ອງເອີຍ. ແມ່ນ. ແບບຜູ້ໃດກະບໍ່ເຄີຍໄປຮັບຈ້າງວັນໜຶ່ງ 60 ພັນກີບ ຄືຊິບໍ່ໄປລະພີ່ນ້ອງ ເພາະວ່າເຂດໝູ່ບ້ານຂອງນ້ອງກະບໍ່ມີເງິນບໍ່ມີຄຳ. ແລ້ວລະບໍ່ນ້ອງ? ແລ້ວລະບໍ່? ໂອ້ ແລ້ວລະເນາະ ຈົນເຫື່ອອອກເຕັມໜ້າເລີຍພີ່ນ້ອງ. ອາກາດຮ້ອນມື້ນີ້. ອັນນີ້ເປັນເຮືອນແບບໂບລານເລີຍພີ່ນ້ອງ. ແມ່ນ ເຂົາເຈົ້າມຸງດ້ວຍຫຍ້າເດ້ ເວລາແດດອອກມັນກໍຊິເຢັນລະພີ່ນ້ອງ ເວລາເຮົາຢູ່. ນີ້ເຫັນບໍ່ພີ່ນ້ອງ ເຮືອນຂອງສາວລອຍ ເຮືອນຂອງເພິ່ນກໍບໍ່ມີສັງກະສີເດ້ ເພິ່ນກໍຊິມາມຸງດ້ວຍຫຍ້າ ເຫັນບໍ່ພີ່ນ້ອງ. ເຮືອນແບບວິຖີຊີວິດແບບເດີມໆ ເດີມໆເລີຍພີ່ນ້ອງ ເຂດນີ້ພີ່ນ້ອງເອີຍ. ສາວລອຍເຝົ້າໂຕຍພີ່ນ້ອງ. ອັນນີ້ກໍຈະເປັນໝ່ອງເຂົາເຈົ້າເວລາຫາຢູ່ຫາກິນ ເຫັນບໍ່. ອັນນີ້ສາວລອຍກຳລັງຊິຕຳໝາກຫຸ່ງພີ່ນ້ອງ. ໂອ້ຍ ພີ່ນ້ອງ ບຸນອີ່ຫຼີໄດ້ເຈີສາວລອຍ ສາວບ້ານປ່າຄົນສວຍປະຈຳໝູ່ບ້ານນີ້ພີ່ນ້ອງ. ເບີກະດອງເດ້ ສູດສາວລອຍຕຳໝາກຫຸ່ງຄັບ. ຜູ້ໃດຢາກກິນຝີມືສາວລອຍກໍມາເດີພີ່ນ້ອງເອີຍ ໃຫ້ເພິ່ນຕຳໃຫ້ພີ່ນ້ອງ. ເພາະວ່າເພິ່ນກໍຕຳໝາກຫຸ່ງແບບບ້ານໆເລີຍພີ່ນ້ອງ ກໍແຊບຢູ່ເດ້ພີ່ນ້ອງເອີຍ. ເຫັນບໍ່ ໝາກຫຸ່ງແບບບ້ານໆພີ່ນ້ອງ. ເປັນຈັ່ງໃດສາວລອຍ ແຊບຫຼາຍບໍ່? ແຊບ. ຮະ? ແຊບຫຼາຍ. ຊິຕຳກິນເອງຫຼືວ່າຊິຕຳຂາຍ? ກິນເອງ. ກິນເອງ. ໂອ້ ກິນເອງເດີພີ່ນ້ອງເອີຍ. ມາຢ້ຽມຢາມເພິ່ນມື້ນີ້ ໂອ້ຍ ເພິ່ນຕຳໝາກຫຸ່ງພີ່ນ້ອງ ແຊບໆ. ເບິ່ງຫຼານຊາຍເພິ່ນລໍຖ້ານ້າສາວຕຳໝາກຫຸ່ງພີ່ນ້ອງ. ເປັນຈັ່ງໃດບ່າວວົງ? ສວຍໄໝ? ສວຍມາກ. ສວຍມາກເນາະ. ຄັ້ງແລກເລີຍບໍ່ ຈະໄດ້ເຫັນສາວລອຍ? ຈັ່ງໃດກໍ ຄັ້ງແລກເລີຍບໍ່? ແມ່ນ. ຄັ້ງແລກເລີຍເນາະ. ຄັ້ງແລກເລີຍ. ເພາະວ່າບ່າວຕາກໍສອງເທື່ອແລ້ວ ມາຢ້ຽມຢາມເພິ່ນກໍຫຼາຍເທື່ອແລ້ວ ແຕ່ບໍ່ໄດ້ພໍ້ເພິ່ນຢູ່ໃນເຮືອນໃນຊານ. ມາມື້ນັ້ນກັບສາວອ້ອຍສາວຈ້ອຍມາຢ້ຽມຢາມເພິ່ນ ເພິ່ນກໍບໍ່ໄດ້ຢູ່ເຮືອນ ເພິ່ນກໍອອກໄຮ່ ເພາະວ່າຊາວເຂດນີ້ຫຼາຍໆຄົນກໍດຸໝັ່ນຂະຫຍັນຫຼາຍ ພີ່ນ້ອງ ເຂົາເຈົ້າກໍເຮັດໄຮ່ເດ້. ນີ້ເຫັນບໍ່ ເຮືອນຂອງເພິ່ນກະປະມານສ່ຳນີ້ລະພີ່ນ້ອງ. ມາແລ້ວໝາກຫຸ່ງຂອງສາວລອຍຄົນສວຍພີ່ນ້ອງເອີຍ. ເພິ່ນຕຳໝາກຫຸ່ງແຊບໆເດ້. ເປັນຈັ່ງໃດແມ່ ຝີມືສາວລອຍແຊບຫຼາຍບໍ່? ແຊບ. ແຊບເນາະ. ໂອ້ ຄົນກະງາມ ຕຳກະເກັ່ງເດ້ແມ່ເອີຍ. ເພາະວ່າບ່າວຕາຍັງບໍ່ທັນໄດ້ກິນ ກະເຫັນແລ້ວມັນແຊບແລ້ວພີ່ນ້ອງ. ກິນຫຼາຍເນາະສາວລອຍເນາະ. ບໍ່ຢ້ານເຈັບທ້ອງບໍ່? ນີ້ພີ່ນ້ອງ ບັນຍາກາດໃນເຂດໝູ່ບ້ານນີ້ພີ່ນ້ອງ ເປັນໝູ່ບ້ານຂອງຊົນເຜົ່າໂຕຍໃນເຂດນີ້ເຫັນບໍ່? ເພາະວ່າເຂົາເຈົ້າກະຊິມາປູກໝາກພ້າວກະຫຼາຍໆເລີຍພີ່ນ້ອງ. ແນມເບິ່ງທາງໃດກະວິວທຳມະຊາດສວຍສົດງົດງາມພີ່ນ້ອງ ເຂດໝູ່ບ້ານນີ້ເດ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ເປັນໝູ່ບ້ານຂອງຊົນເຜົ່າໂຕຍ. ເວລາເຮົາເດີນທາງໝູ່ບ້ານນີ້ ເຮົາຕ້ອງຂ້າມເຊລະນອງ ຂີ່ເຮືອບັກໄປພີ່ນ້ອງເອີຍ ເຫັນບໍ່? ໂອ້ ກົກໝາກພ້າວພີ່ນ້ອງ ຫຼາຍໆເລີຍພີ່ນ້ອງ ໂຄດຫຼາຍເລີຍພີ່ນ້ອງເອີຍ. ນີ້ເຂດໝູ່ບ້ານນີ້ພີ່ນ້ອງ ຢູ່ແບບທຳມະຊາດເລີຍພີ່ນ້ອງ. ນີ້ພີ່ນ້ອງ ມື້ນີ້ກະສາວລອຍກະຊິພາທີມງານເຮົາໄປເລາະຮັບຊົມບັນຍາກາດໃນເຂດໝູ່ບ້ານນີ້ພີ່ນ້ອງເອີຍ. ເຫັນບໍ່ ບັນຍາກາດໃນເຂດຂອງຊົນເຜົ່າຕາໂອ້ຍພີ່ນ້ອງ. ອັນນີ້ຄືສາວລອຍເດ້. ໝູ່ບ້ານນີ້ເຂົາເຈົ້າກະມີແຕ່ຕົ້ນໝາກພ້າວຫຼາຍໆເລີຍພີ່ນ້ອງເອີຍ. ເຂົາເຈົ້າກະຊິມາປູກເດ້ ເປັນຂອງຊົນເຜົ່າຕາໂອ້ຍພີ່ນ້ອງ. ບໍ່ ສາວລອຍ ໃນໝູ່ບ້ານຂອງນ້ອງນີ້ມັນມີຈັກຮ້ານ? ສາມສີ່ຮ້ານ. ສາມສີ່ຮ້ານ. ໂອ້ ບໍ່ມີໄຟຟ້າເນາະ? ບໍ່ມີ. ສັນຍານໂທລະສັບກໍບໍ່ມີ? ບໍ່ມີ. ໂອ້ ພີ່ນ້ອງ ສັນຍານໂທລະສັບກໍບໍ່ມີເດ້ ເຂດໝູ່ບ້ານນີ້ເດ້. ເຫັນບໍ່ພີ່ນ້ອງ ເຂດຊົນນະບົດຂອງຊົນເຜົ່າບຣູຕາໂອ້ຍ. ໂອ້ ພີ່ນ້ອງ ເຮືອນເຂົາເຈົ້າກໍຕັ້ງລຽນໆກັນເລີຍພີ່ນ້ອງ. ຢູ່ທາງພຸ້ນກໍຈະເປັນລິ້ນເຊລະນອງເດ້. ນີ້ ສາວລອຍກໍຊິພາໄປທ່ຽວພີ່ນ້ອງ ບັນຍາກາດຍາມແລງໆໃນໝູ່ບ້ານນີ້ພີ່ນ້ອງເອີຍ. ໂອ້ ຄັກອີ່ຫຼີເນາະ ໄອ້ແມ່ເນາະ ຮ້ານເຈົ້າເນາະ. ມີຮ້ານເຊເວັ່ນໃນເຂດຊົນນະບົດພີ່ນ້ອງ. ແນມເບິ່ງທາງໃດກໍມີແຕ່ເຮືອນເຂົາເຈົ້າກໍຕັ້ງຕິດໆກັນເລີຍພີ່ນ້ອງ ໝູ່ບ້ານນີ້ພີ່ນ້ອງເອີຍ. ເອົາເລີຍ ເຮັດເລີຍ. ຂອບໃຈ. ເປັນຈັ່ງໃດ ເມື່ອຍບໍ່? ເພາະວ່າບ່າວຕາມາຢ້ຽມຢາມຄັ້ງທີສອງພີ່ນ້ອງ. ມາມື້ນີ້ ໂອ້ຍ ພີ່ນ້ອງ ນ້ອງກະບໍ່ສະບາຍແດ່ ໂຕກໍຈ່ອຍໆ ພີ່ນ້ອງເອີຍ. ບໍ່ແມ່ນອົກຫັກບໍ່ນ້ອງ? ບໍ່ ບໍ່ສະບາຍບໍ່ ຫຼືວ່າເຮັດວຽກຫຼາຍ? ຮະ ເຮັດວຽກຫຼາຍ. ໂອ້ ເຮັດວຽກຫຼາຍພີ່ນ້ອງເອີຍ. ເພາະວ່າຜູ້ສາວເຂດໝູ່ບ້ານຂອງນ້ອງນີ້ ຕອນເປັນຜູ້ສາວໂສດນີ້ຕ້ອງເຮັດວຽກຫຼາຍຄົນບໍ່? ໂອ້ ພີ່ນ້ອງເອີຍ ວຽກໜັກເນາະ. ແມ່ນໆ ພີ່ນ້ອງ ສາວເຂດນີ້ກະຫຼາຍໆຄົນກະຂະຫຍັນຫຼາຍພີ່ນ້ອງ ເຫັນບໍ່? ອັນນີ້ກະສາວລອຍເດ້. ກະຫຼາຍເນາະ. ຜູ້ສາວຫຼາຍບໍ່ ສາວລອຍ ຢູ່ບ້ານເຈົ້າ? ຫຼາຍ ແຕ່ເບິດເຂົາໄປເຮັດງານ. ເຂົາໄປເຮັດງານແລ້ວ. ໂອ້ ເປັນຫຍັງເຈົ້າຄືບໍ່ໄດ້ໄປເຮັດງານ? ບໍ່ມີເງິນໄປ. ບໍ່ມີເງິນຊິໄປ. ໂອ້ ຄັນຖ້າມີເງິນຊິໄປມື້ໜ້າກະຊິໄປບໍ່? ໄປເນາະ. ປເຮັດງານຫຍັງ? ສ່ວນຫຼາຍເຂົາເຈົ້າໄປເຮັດ ຕັດຫຍິບ. ໂອ້ ຕັດຫຍິບພີ່ນ້ອງ. ເດືອນໜຶ່ງເທົ່າໃດເຂົາເຈົ້າມາຈ້າງ? ໂອ້ 3 ລ້ານ 7 3 ລ້ານ 5 ເນາະ. ໂອ້ ພີ່ນ້ອງ ອັນນີ້ກໍຈະເປັນເຮືອນຂອງສາວລອຍ ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ເຮືອນແບບໂບລານເລີຍພີ່ນ້ອງ. ເຂດນີ້ ອັນນີ້ຈະເປັນຮ້ານຂອງສາວລອຍ ເຫັນບໍ່? ຄັ້ງແລກບ່າວຕາມາຢ້ຽມຢາມກະບໍ່ໄດ້ພໍ້ສາວລອຍ. ມື້ນີ້ກໍໃຈດີ ໃຈດີພີ່ນ້ອງ ຊື້ເປັບຊີມາສູ່ອ້າຍກິນ ແລ້ວກະຕຳສົ້ມໝາກຫຸ່ງອີກພີ່ນ້ອງ. ໂອ້ຍ ເບິດເທົ່ານີ້ລະພີ່ນ້ອງ ສາວລາວໃຈດີພີ່ນ້ອງເອີຍ. ມາເຂດນີ້ກະຫຼາຍໆຄົນເດ້ ເຂົາເຈົ້າໃຈດີພີ່ນ້ອງ. ເຂດໝູ່ບ້ານຂອງນ້ອງນີ້ເດັກນ້ອຍຫຼາຍອີ່ຫຼີເດ້ພີ່ນ້ອງ ເຫັນບໍ່? ໂອ້ຍ ພີ່ນ້ອງ ບັນຍາກາດຍາມແລງນີ້ພີ່ນ້ອງເອີຍ ວິວກໍສຸດຍອດເລີຍ ຢູ່ກັບທຳມະຊາດພີ່ນ້ອງ. ບໍ່ ສາວລອຍ ອ້າຍກໍຖາມແດ່ ບ່ອນນ້ອງໄປອາບນ້ຳນີ້ ໄປອາບນ້ຳຢູ່ໃສ? ຢູ່ນາ. ຢູ່ນາ? ແມ່ນ. ບໍ່ໄດ້ອາບນ້ຳເຊລະນອງບໍ່? ບໍ່ໄດ້ອາບ. ໂອ້ ຜູ້ສາວຫຼາຍໆຄົນເຂົາເຈົ້າໄປອາບນ້ຳຢູ່ນາໝົດບໍ່? ສອງຄົນ. ສອງຄົນ. ຜູ້ໃດແດ່ໝູ່ເຈົ້າ? ຍັງບໍ່ໄດ້ເມືອ. ເອີ ຍັງບໍ່ທັນໄດ້ເມືອ ເພາະວ່າຕະຫຼອດນ້ອງໆກໍໄປອາບຢູ່ນາຕະຫຼອດເລີຍ. ບໍ່ໄດ້ຢ້ານຜີບໍ່? ຢ້ານ. ຢ້ານຄືກັນ. ໄປສອງຄົນເນາະ. ແຕ່ໝູ່ບ້ານຂອງນ້ອງກໍບໍ່ມີນ້ຳອາບເນາະ ເພາະວ່ານ້ຳເຊລະນອງມັນເປັນນ້ຳຂຸ່ນເດ້ເນາະ. ໂອ້ ພີ່ນ້ອງ ອັນນີ້ສາວລອຍເດີ ສາວລອຍ ສາວເຜົ່າໂຕຍພີ່ນ້ອງ ສາວສວຍປະຈຳໝູ່ບ້ານພີ່ນ້ອງ. ໃຈກໍດີດີ ຄົນກໍງາມງາມພີ່ນ້ອງເອີຍ. ອັນນີ້ແມ່ນລູກກຳພ້າບໍ່? ລູກກຳພ້າກຳພ້ອຍບໍ່? ແມ່ນ. ອີພໍ່ອີແມ່ກໍບໍ່ມີເລີຍ. ບໍ່ມີພໍ່ເນາະ. ໂອ້ ແມ່ກໍບໍ່ມີ ພີ່ນ້ອງ ອີແມ່ກໍບໍ່ມີ ພໍ່ກໍບໍ່ມີ ກໍເລີຍຢູ່ນຳ ເອົາບໍ່ເງິນ ນຳສາວລອຍບໍ່? ແມ່ນ. ໂອ້ ສາວລອຍອີກຊິມາລ້ຽງເນາະ. ເອົາ ລອງເວົ້າເບິ່ງ ພີ່ນ້ອງເອີຍ ເພິ່ນກໍເປັນລູກກຳພ້າກຳພ້ອຍ ພີ່ນ້ອງ ເປັນໜ້າສົງສານເລີຍ. ເອົາໄປເບິ່ງ ເພາະວ່າຫຼັງຈາກອີພໍ່ອີແມ່ເສຍກໍມາຢູ່ນຳສາວລອຍ ສາວລອຍກໍຊິມາລ້ຽງນີ້ພີ່ນ້ອງ. ໂອ້ຍ ພີ່ນ້ອງ ເປັນໜ້າສົງສານເພິ່ນເລີຍພີ່ນ້ອງເອີຍ. ສາວລອຍບໍ່ໄດ້ຮຽນໜັງສືບໍ່? ອອກແລ້ວ ອອກແລ້ວ. ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ເອົ້າ ຄືເວົ້າໄດ້ພາສາລາວ ເປັນຫຍັງ? ໂອ້ ເວລາຜູ້ບ່າວທັກຫານີ້ ຕ້ອງສົ່ງສຽງເອົາ ຫຼືວ່າຂຽນພາສາລາວກໍໄດ້? ສົ່ງສຽງເອົາເນາະ. ໂອ້ ພີ່ນ້ອງ ເຂດໝູ່ບ້ານຂອງນ້ອງກະຫຼາຍໆຄົນກະເຮັດວຽກເຮັດງານຫຼາຍ. ສາວລອຍກະບໍ່ໄດ້ຮຽນໜັງສືເນາະ. ແມ່ນ ບໍ່ໄດ້ຮຽນໜັງສື. ເວລານ້ອງຈະໄປຫຼິ້ນໂທລະສັບນີ້ ໄປຫຼິ້ນຢູ່ໃສ? ໂຮງຮຽນ. ໂຮງຮຽນ. ບັດທາງໝູ່ບ້ານໄປຫຼິ້ນຢູ່ຫັ້ນແຫຼະກາງຄືນ. ໂອ້ຍ ພີ່ນ້ອງ ບໍ່ມີສັນຍານໂທລະສັບໝູ່ບ້ານນ້ອງ ພີ່ນ້ອງ. ຜູ້ສາວຜູ້ບ່າວກໍໄປຫຼິ້ນຢູ່ພຸ້ນໝົດເນາະ. ອໍ ເປັນຕາມ່ວນຫຼາຍເນາະ. ນີ້ພີ່ນ້ອງ ມື້ນີ້ກະອັບເດດວິຖີຊີວິດຂອງສາວລາວໄປອາບນ້ຳຢູ່ໃສພີ່ນ້ອງ ການໃຊ້ຊີວິດເດ້. ອັນນີ້ຈະເປັນສາວລອຍ ສາວລອຍວ່າບ່ອນຂ້ອຍອາບນ້ຳມັນກະຊິໄກກັບໝູ່ບ້ານພີ່ນ້ອງເອີຍ. ໂອ້ຍ ມື້ນີ້ເພິ່ນວ່າ ຄັນບໍ່ໄດ້ໄປເບິ່ງກໍບໍ່ໄດ້ພີ່ນ້ອງ ກໍເລີຍຊິພານ້ອງລອຍໄປເບິ່ງພີ່ນ້ອງ ໄປເບິ່ງການໃຊ້ຊີວິດພີ່ນ້ອງ ອາບນ້ຳຢູ່ໃສ. ປາ ໝາກພ້າວຫຼາຍແທ້ສາວລອຍ ໝູ່ບ້ານຂອງເຈົ້າ. ໝາກພ້າວເຈົ້າໝົດບໍ່? ບໍ່ແມ່ນ ໝາກພ້າວຊາວບ້ານ. ໂອ້ ພີ່ນ້ອງ ເຂົາເຈົ້າຂາຍບໍ່? ບໍ່. ພີ່ນ້ອງ ມີແຕ່ກົກໝາກພ້າວເລີຍເຂດນີ້ພີ່ນ້ອງເອີຍ. ໂອ້ ບັນຍາກາດສຸດຍອດຫຼາຍເລີຍພີ່ນ້ອງ ວິວທຳມະຊາດເຂດໝູ່ບ້ານຂອງຊົນເຜົ່າຕາໂອ້ຍ ກໍຄືໝູ່ບ້ານຂອງສາວລອຍພີ່ນ້ອງ. ນີ້ ບາງຄົນກໍມາລ້ຽງຄວາຍພີ່ນ້ອງເອີຍ. ໂອ້ ພີ່ນ້ອງ ຫຼາຍໆຄົນກໍມາແຕ່ວຽກແຕ່ງານພີ່ນ້ອງ. ສະບາຍດີພໍ່ ສະບາຍດີເດີ. ເອີ ພີ່ນ້ອງ ເພິ່ນຫາກໍມາແຕ່ໄຮ່ພີ່ນ້ອງເອີຍ. ນີ້ພີ່ນ້ອງ ບັນຍາກາດຍາມແລງ ໝູ່ບ້ານຂອງສາວລອຍ. ໂອ້ຍ ຕົ້ນໝາກພ້າວຫຼາຍໆເລີຍພີ່ນ້ອງ ເຫັນບໍ່? ວິຖີຊີວິດສາວລາວເຂດນີ້ກະ ເວລາເຮົາມາຢ້ຽມຢາມກໍບໍ່ຄຸຍ ມ່ວນຫຼາຍພີ່ນ້ອງ. ສາວລອຍ ເມື່ອໃດຊິເອົາຜົວ? ບໍ່ຮູ້. ບໍ່ຮູ້. ບໍ່ແມ່ນເຈົ້າເລືອກຫຼາຍບໍ່? ບໍ່. ບໍ່. ຖ້າມີຄົນມັກເອົາບໍ່? ເອົາ. ເອົາອີ່ຫຼີບໍ່ນ້ອງ? ຖ້າມີຜູ້ບ່າວຝັ່ງໄທມັກເອົາບໍ່? ເອົາ. ເອົາເນາະ. ເອີ ພີ່ນ້ອງ ເອົາ ຄັນຖ້າມີຜູ້ບ່າວຝັ່ງໄທມັກນີ້ ນ້ອງຊິເອົາອາຍຸປະມານເທົ່າໃດ? ເອົາ ຮະ ບໍ່ກ່ຽວເລີຍບໍ່? ບໍ່ກ່ຽວເລີຍ. ເອີ ຖ້າມີຄົນມັກເອົາໄປເລີຍ. ຂະດອງແພງບໍ່ນ້ອງ ໃນໝູ່ບ້ານຂອງນ້ອງ ຂະດອງແພງບໍ່? ແພ ແພງ. ເທົ່າໃດ ເທົ່າໃດຄ່າດອງ? ຮະ ເທົ່າໃດຄ່າດອງ? ບໍ່ຮູ້ ແລ້ວແຕ່ເວົ້າລົມກັບອີ່ແມ່ເນາະ. ໂອ້ ພີ່ນ້ອງເອີຍ ມັນຊິໄກເຕີບພີ່ນ້ອງ ບ່ອນນ້ອງໆກໍຊິໄປອາບນ້ຳໄດ໋ ເຫັນບໍ່ພີ່ນ້ອງ? ບ່ອນສາວລອຍອາບນ້ຳ ບັນຍາກາດຍາມແລງ. ມື້ນີ້ສາວລອຍກໍຊິພາທີມງານເຮົາໄປເບິ່ງວິຖີຊີວິດສາວລອຍອາບນ້ຳຢູ່ໃສພີ່ນ້ອງເອີຍ. ນີ້ ໂອ້ ເຂົາເຈົ້າແກ່ມັນສຳປະຫຼັງພີ່ນ້ອງເອີຍ. ວ່າຊິໄປເບິ່ງບ່ອນຜູ້ສາວອາບນ້ຳ ແຕ່ຝົນຕົກກ່ອນພີ່ນ້ອງ ເພາະວ່າສາວລອຍເພິ່ນກະຢູ່ປ່າພີ່ນ້ອງເອີຍ. ຕອນນີ້ຝົນຕົກ ເພິ່ນກະບໍ່ກ້າເຂົ້າຢູ່ນີ້ເດ້ ເພາະວ່າສາວລອຍກະໄປບອກບ່ອນວິຖີຊີວິດສາວລາວອາບນ້ຳຢູ່ໃສພີ່ນ້ອງ ເພາະວ່າເຮົາກະຢາກເຫັນວິຖີຊີວິດສາວເຂດນີ້ໄປອາບນ້ຳຢູ່ໃສພີ່ນ້ອງ. ບັນຍາກາດຍາມແລງ ມື້ນີ້ກະຝົນຕົກເລີຍພີ່ນ້ອງ ກະເລີຍບໍ່ໄດ້ໄປຫາອີກພີ່ນ້ອງ. ເປັນຈັ່ງໃດ ຝົນຕົກບໍ່? ປຽກໝົດ. ໂອ້ຍ ພີ່ນ້ອງເອີຍ ຜູ້ສາວໃຈດີຫຼາຍພີ່ນ້ອງ ເພິ່ນກະຊິພາເຮົາໄປເບິ່ງບ່ອນຜູ້ສາວອາບນ້ຳ ແຕ່ສຸດທ້າຍຝົນຕົກພີ່ນ້ອງ. ຈັ່ງໃດສາວລອຍ ປຽກໝົດເລີຍບໍ່? ຮະ ປຽກໝົດເລີຍ. ໂອ້ ພີ່ນ້ອງເອີຍ ສົງສານສາວລອຍເລີຍພີ່ນ້ອງເອີຍ. ມື້ນີ້ກະຊິບໍ່ໄດ້ອາບນ້ຳລະພີ່ນ້ອງ ຝົນຕົກພີ່ນ້ອງ ເຫັນບໍ່? ຝົນຕົກຫ້າມ ກະເລີຍເຮົາກະມານັ່ງພັກຜ່ອນຈຸດນີ້ເລີຍພີ່ນ້ອງເອີຍ. ມື້ນີ້ເພິ່ນກະໃຫ້ໄປເບິ່ງບ່ອນສາວລາວອາບນ້ຳ ເຂດນີ້ມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງ ເພາະສາວລາວເຝົ້າຕະອຸຍພີ່ນ້ອງ. ເພາະວ່າບອມຕາກະໄປຫາສາວລອຍກະສອງເທື່ອແລ້ວພີ່ນ້ອງ. ມື້ນີ້ກະເພິ່ນກະໃຈດີຫຼາຍພີ່ນ້ອງ ໄປອັບເດດວິຖີຊີວິດກະເພິ່ນກະຊິພາໄປພີ່ນ້ອງເອີຍ. ມື້ນີ້ກະຝົນຕົກຫຼາຍພີ່ນ້ອງ ເບິ່ງພີ່ນ້ອງ ເສື້ອຂອງນ້ອງກະປຽກ ສິ້ນກະປຽກພີ່ນ້ອງ. ໂອ້ຍ ເປັນໜ້າສົງສານເພິ່ນເລີຍພີ່ນ້ອງເອີຍ. ອັນນີ້ແມ່ນຕູບບ່ອນເຂົາເຈົ້າລົມຜູ້ບ່າວບໍ່? ບໍ່ແມ່ນ ບໍ່ແມ່ນ. ຕູບຫຍັງເຂົາ ຮະ ຕູບຫຍັງເຂົາເຮັດນີ້? ຮະ ສາວລອຍ ຕູບອີ່ຫຍັງນີ້ນະ ເຂົາເອີ້ນ ຕູບທ່າບັກບໍ່? ໂອ້ ພີ່ນ້ອງ ອັນນີ້ກະຢ່າເຂົ້າໃຈຜິດເດີ FC ຫຼາຍໆຄົນເດີຄັບ ເພາະວ່າຕູບນີ້ກະບໍ່ແມ່ນຕູບຜູ້ສາວຜູ້ບ່າວລົມກັນເດີຄັບ ບໍ່ແມ່ນເດີພີ່ນ້ອງ. ເພາະວ່າຕູບນີ້ຈະເປັນຕູບທີ່ໝ່ອງເຂົາເຈົ້າທ່າບັກ ຫຼືວ່າເຮືອບັກພີ່ນ້ອງ. ເພາະວ່າເວລາເຮົາຊິຂ້າມໄປພຸ້ນກໍຄືໄປເມືອງນອງໃນທາງນັ້ນເດ້ ເລີຍເຂົາເຈົ້າກະມານອນຢູ່ນີ້ລະພີ່ນ້ອງ ເຫັນບໍ່? ຢູ່ທາງພຸ້ນເຂົາເຈົ້າລົດກຳລັງຊິມາແລ້ວພີ່ນ້ອງ ລົດໃຫຍ່ ເຫັນບໍ່ພີ່ນ້ອງ? ເພາະວ່າທາງຊາວໝູ່ບ້ານເຂົາເຈົ້າກະຈະມີເຮືອບັກ ການຊິເດີນທາງໝູ່ບ້ານນີ້ໄຟຟ້າກະບໍ່ມີພີ່ນ້ອງ ກະເລີຍເສັ້ນທາງມັນກະຍາກພີ່ນ້ອງເອີຍ ຂອງຊົນເຜົ່າຕະໂອຍເຂດນີ້ພີ່ນ້ອງເອີຍ. ມື້ນີ້ກະຝົນຕົກຮ່ຳອີກພີ່ນ້ອງ ແລ້ວບໍ່ໄດ້ໄປຮອດຈອດເຖິງບ່ອນສາວລາວອາບນ້ຳລະພີ່ນ້ອງ. ສາວລອຍເວົ້າວ່າ ຄັນຖ້າມີຜູ້ສາວຜູ້ບ່າວຖືກກັນແລ້ວ ເຂົາບໍ່ໃຫ້ນອນເດີຈຸດນີ້ພີ່ນ້ອງ ໄປນອນບ່ອນອື່ນດີກວ່າພີ່ນ້ອງເອີຍ. ອັນນີ້ແມ່ນເຂົາເຈົ້າເຫັນເຂົາຢູ່ທາງ. ບໍ່ໄດ້ຢ້ານຍຸງບໍ່ ໄປນອນແຖວຖຽງນາ ບໍ່ໄດ້ຢ້ານບໍ່? ບໍ່ຮູ້. ນ້ອງເຄີຍໄປນອນຢູ່ບໍ່ຖຽງນາ? ບໍ່ເຄີຍເລີຍ. ບໍ່ເຄີຍເລີຍ. ມີແຕ່ລົມທາງໂທລະສັບຊື່ໆບໍ່? ໂອ້ ອັນນີ້ຈະເປັນເບີຂອງສາວລອຍເດີພີ່ນ້ອງ 020 ເອົ້າ 029 ປົກກະຕິເບີຫຼັງຫຍັງ? 9128681 ບໍ່? ຕອນນີ້ຝົນກະເຊົາຕົກແລ້ວ ບ່າວວົງກະຊິລົມຜູ້ສາວແລ້ວພີ່ນ້ອງເອີຍ. ເປັນຈັ່ງໃດສາວລອຍ ມື້ນີ້ກະເຮົາກະໄປບໍ່ຮອດແລ້ວເນາະ ບ່ອນນ້ອງອາບນ້ຳ ເພາະວ່າມື້ໜ້າອີກເດີ ເພາະວ່າມື້ນີ້ກະຝົນຕົກແດ່ ຝົນຕົກຫ້າມແດ່ ເພາະວ່າ ຢ່າເຂົ້າໃຈຜິດເດີ FC ເດີ. ແມ່ນ ເພາະວ່າ ແມ່ນວ່າເຮົາໄປພາຜູ້ສາວໄປນອນປ່ານອນຫຍັງ ເຮົາກະອັບເດດວິຖີຊີວິດຂອງນ້ອງລອຍ ແມ່ນໆ ແຕ່ວ່າພີ່ນ້ອງ ຝົນຕົກຫ້ຳກ່ອນ ຝົນຕົກຫ້ຳກະເລີຍກະບໍ່ໄດ້ ມີແນວຂັດຂວາງ ບໍ່ໄດ້ໄປຮອດຈອດເຖິງພີ່ນ້ອງເອີຍ. ແມ່ນ. ຕອນນີ້ເຮົາກະຊິກັບເຮືອນກັບຊານກ່ອນພີ່ນ້ອງ. ຈຸດນີ້ເປັນຈຸດທີ່ຕູບເຂົາເຈົ້າກະຊິທ່າເຮືອບັກ ຫຼືວ່າຊິທ່າບ່ອນເຂົາເຈົ້າກະຊິມາຂ້າມສີລະນອງໃນທາງນັ້ນ ເຫັນບໍ່ພີ່ນ້ອງ? ເພາະວ່າຈຸດນີ້ກະເປັນຈຸດທີ່ຖ້າເຮົາລົມຜູ້ສາວ ຜູ້ສາວຖືກໃຈກະສາວລອຍເວົ້າວ່າເຂົາບໍ່ໃຫ້ໄປນອນ ບໍ່ໄດ້ອີ່ຫຼີເນາະ. ເພາະວ່າຈຸດນີ້ເຂົາເຈົ້າຫ້າມເນາະ. ໂອ້ ພີ່ນ້ອງ ເປັນຈັ່ງໃດ ຖານະຍັງໂສດແທ້ບໍ່ນ້ອງ? ໂສດ. ໂສດແທ້. ໂອ້ ໂສດຈັກເປີເຊັນ? ເອົ້າ 100 ເປີເຊັນ. 100 ເປີເຊັນ. ເອົ້າ ຄືປີນໜ້າໃສ່ອ້າຍຢູ່ທາງພຸ້ນ. ແນມເບິ່ງໃຫ້ອ້າຍກ່ອນ. ໄປເມືອ. ເປັນຈັ່ງໃດສາວລອຍ ໄປກັບອ້າຍມື້ນີ້ສອງຄົນບໍ່ໄດ້ຢ້ານບໍ່? ບໍ່ເນາະ. ໂອ້ ເພາະວ່າອ້າຍກໍເປັນຄົນເນາະ. ຄັ້ງແລກທີ່ສາວລອຍຊິພາເຮົາໄປເລາະພີ່ນ້ອງ. ຈັ່ງໃດບອມຕາກໍຊິປິດໄວ້ສ່ຳນີ້ພີ່ນ້ອງ. ຈັ່ງໃດຊື່ເພຈຂອງນ້ອງ? ສາວລອຍເບບີ. ສາວລອຍເບບີ ພາສາລາວບໍ່? ແມ່ ພາສາລາວພີ່ນ້ອງ. ຖ້າຜູ້ໃດຢາກຄຸຍກໍສາມາດທັກຫາໄດ້ເດີພີ່ນ້ອງ. ວ່າຊິອັບເດດວິຖີຊີວິດນ້ອງລອຍ ກໍບໍ່ໄດ້ອັບເດດຊ້ຳພີ່ນ້ອງ, ໄປບໍ່ຮອດເຈາະບໍ່ເຖິງຊ້ຳ ບ່ອນນ້ອງໆອາບນ້ຳບໍ່ພີ່ນ້ອງ. ອັນນີ້ເສັ້ນທາງເຮົາກັບ ຝົນຕົກຫ້ຳກໍເລີຍກັບອີກພີ່ນ້ອງເອີຍ. ເພາະວ່ານ້ອງລອຍກໍຊິພາເຮົາໄປອາບນ້ຳບັນຍາກາດຍາມແລງພີ່ນ້ອງເອີຍ. ມື້ນີ້ເຮົາກໍເດີນທາງມາໄກເດ້ພີ່ນ້ອງ ເຫັນບໍ່? ສາວລອຍຄົນສວຍປະຈຳໝູ່ບ້ານນີ້ ເພິ່ນວ່າໄປກັບອ້າຍສອງຄົນ ເພິ່ນວ່າບໍ່ໄດ້ຢ້ານ ເພິ່ນວ່າ ເພາະວ່າອ້າຍກໍເປັນຄົນຄືກັນ ເພິ່ນກໍເລີຍບໍ່ໄດ້ຢ້ານພີ່ນ້ອງ. ໂອ້ຍ ຫຼັງຈາກຝົນຕົກຫ້ຳແລ້ວກະ ທຳມະຊາດເຂດນີ້ກະ ອ້າຍບໍ່ໄດ້ຖື ປືນ ສວຍສົດງົດງາມເລີຍພີ່ນ້ອງ. ເປັນຈັ່ງໃດບ່າວວົງ ເສັ້ນທາງມາໝູ່ບ້ານນີ້? ສຸດຍອດຫຼາຍ. ສຸດຍອດບໍ່? ເບິ່ງເກີບ ຍ່າງບໍ່ໄດ້ແລ້ວພີ່ນ້ອງເອີຍ. ບ້າ ພີ່ນ້ອງເອີຍ ເບິ່ງເສັ້ນທາງນີ້ພີ່ນ້ອງ ເພື່ອຊິຮອດໝູ່ບ້ານຂອງສາວລອຍກໍບໍ່ແມ່ນທຳມະດາເດ້ພີ່ນ້ອງ. ຄັນຜູ້ໃດບໍ່ໃຈເກີນຮ້ອຍນີ້ໄປບໍ່ຮອດເຈາະບໍ່ເຖິງພີ່ນ້ອງເອີຍ ເສັ້ນທາງພີ່ນ້ອງເອີຍ. ເວລາຝົນຕົກນີ້ແລ້ວເລີຍພີ່ນ້ອງ. ພີ່ນ້ອງ ຍ່າງບໍ່ໄດ້ເລີຍພີ່ນ້ອງເອີຍ. ໄປບໍ່ຮອດເຈາະບໍ່ເຖິງລະພີ່ນ້ອງເອີຍ ໝູ່ບ້ານນີ້ພີ່ນ້ອງ. ບໍ່ໄດ້ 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 ເສັ້ນທາງໝູ່ບ້ານສາວລອຍນີ້ບໍ່ໄດ້ແລ້ວ. ລົດຈັກອ້າຍເພິ່ນຈົນໄປບໍ່ໄດ້ພີ່ນ້ອງ. ໂອ້ ຈົນຕິດເບິດເລີຍພີ່ນ້ອງເອີຍ. ຍາກເລີຍເນາະ ລອຍເນາະ ເສັ້ນທາງໝູ່ບ້ານເຈົ້າເນາະ. ຄັນຝົນຕົກນີ້ແລ້ວເລີຍພີ່ນ້ອງ ໄປບໍ່ໄດ້ເລີຍພີ່ນ້ອງເອີຍ. ນີ້ວິວທຳມະຊາດສວຍສົດງົດງາມເລີຍ ມີແຕ່ຕົ້ນໝາກພ້າວພີ່ນ້ອງ ເຂດໝູ່ບ້ານຂອງສາວລອຍ. ບັນຍາກາດຍາມແລງໆ ສຸດຍອດຫຼາຍພີ່ນ້ອງ. ນີ້ຊາວບ້ານກະຫາກະມາແຕ່ລ້ຽງຄວາຍພີ່ນ້ອງເອີຍ. ໂອ້ ມ່ວນຫຼາຍເລີຍພີ່ນ້ອງ ວິວທຳມະຊາດພີ່ນ້ອງ. ເອົາ ລະວັງຄວາຍຊົນເດ້ສາວລອຍ. ຝົນຕົກຫ້ຳພີ່ນ້ອງ ໝູ່ບ້ານຂອງສາວລອຍ. ໂອ້ ພີ່ນ້ອງ ຄືອີ່ແມ່ຂອງສາວລອຍເດ້ ເພິ່ນກຳລັງຕຳເຂົ້າພີ່ນ້ອງ. ໂອ້ ຄັກອີ່ຫຼີເນາະ ໂຄກໃຫຍ່ອີ່ຫຼີເນາະ ອີ່ແມ່ເນາະ. ສາວລອຍບໍ່ໄດ້ຊ່ອຍເລີຍບໍ່ ອີ່ແມ່ຕຳເຂົ້າບໍ່? ໄປແມ່ ສາວລອຍກໍຊ່ອຍຢູ່ບໍ່ ອີ່ແມ່ບໍ່? ຊ່ອຍຢູ່ ຊ່ອຍຢູ່ເນາະ. ຕອນນີ້ລູກສາວຍັງຄາວຽກເນາະ ອີ່ແມ່ເນາະ. ໂອ້ ພີ່ນ້ອງ ອີ່ແມ່ກໍເຖົ້າແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ສາວລອຍກໍຫາກໍມາແຕ່ ເຮົາໄປຮັບຊົມບ່ອນສາວລາວອາບນ້ຳ ແຕ່ສາວລອຍກໍປຽກເບິດສິ້ນພີ່ນ້ອງ ທັງເສື້ອເດ້. ໂອ້ຍ ພີ່ນ້ອງ ເປັນໜ້າສົງສານເລີຍສາວລອຍພີ່ນ້ອງ. ສາວລອຍ ເມືອກັນເດີ ບາຍບາຍ ບາຍບາຍ.